ຄືອັນນັ້ນ ປ່ອງຢ້ຽມຢູ່ນີ້ຕິ? ໂດຍ. ປະຕູເຂົ້ານີ້ ກໍບໍ່ຢາກຄັກປານໃດ ປ່ອງຢ້ຽມ. ກໍບໍ່ຢາກຄັກເນາະ. ໃສ່ວົງຢູ່ນີ້. ມັນກໍຕ້ອງວົງຢືນນະ ໃສ່ຢູ່ນີ້ ມັນຈັ່ງເຂົ້າກັນ. ວົງຢືນຢູ່ນີ້. ຖ້າວ່າເອົາລະບົບອັນວ່າເຮືອນອັນນັ້ນເດ້ ເຮືອນທີ່ວ່າຜ່ານມາ ເຮືອນນ້ອງມາຍນ້ອງທາຍນະ ເປັນລະບົບນີ້ ວົງຢືນຢູ່ນັ້ນ ແລ້ວກໍວົງຢືນຢູ່ຫັ້ນ ອັນນີ້ປ່ອຍໂລ່ງ. ເພາະວ່າ ມາມື້ນີ້ຄືມີສຽງລຳສຽງເພງ ພີ່ນ້ອງເອີຍເນາະ ຕຳໆ ແມ່ນງານດອງອີກບໍ່ ພີ່ນ້ອງເອີຍເນາະ. ສຽງລຳສຽງເພງແບບນີ້ມັນຢາກແມ່ນງານດອງງານບຸນຢູ່ເດ້ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ເປັນຈັ່ງໃດ ຊ່າງເພິ່ນເຮັດໄປຮອດຂັ້ນຕອນໃດແລ້ວ ພີ່ນ້ອງເອີຍເນາະ. ມາມື້ວານນີ້ກໍທັງເທິງຫຼັງຄາ ພີ່ນ້ອງເອີຍເນາະ. ມາມື້ນີ້ກໍຄືຊິໄດ້ໃສ່ພວກວົງກົບເນາະ ກະກຽມວົງກົບແລ້ວ ພີ່ນ້ອງເອີຍເນາະ. ໃສ່ລະບາດນີ້ ໃສ່ເບິດ. ອັນນີ້ກໍແມ່ນປູແປ້ນບໍ່ ຫຼືວ່າໃດ ແປ້ນອາດຈະເລີ່ມປູໄປນຳ ໄລ່ໄປນຳ ໃສ່ເສັ້ນໃສ່ວົງກົບໄປນຳ ພີ່ນ້ອງເອີຍເນາະ. ກໍເຫັນໃນຄລິບທາງບ່າວຈັນກໍຖືວ່າມີເພີ່ມເຕີມ ແຈ້ງຂ່າວດີມາເລື່ອງຫຼັງຄາເນາະ ຫຼືວ່າແຜ່ນອາລູຊິງເນາະ. ເອົາ ກໍຖືວ່າດີມຸກດີໃຈນຳເນາະ ເພາະວ່າຊິໄດ້ດຳເນີນການຕໍ່ເນາະ. ສ່ວນທີ່ເຫຼືອກໍມີແຕ່ວ່າອາດຈະເປັນໄມ້ເຊລາກັບບານປະຕູເນາະ ກໍຊິຍັງບໍ່ໜັກສ່ຳຕອນນັ້ນບາດນີ້ ເພາະວ່າມັນມາແນ່ເດ້ ພີ່ນ້ອງເອີຍເນາະ. ເພາະວ່າໄລ່ເຫັນຕອນນັ້ນມັນຕົກຢູ່ 20 ປາຍລ້ານພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເຂົ້າໄປອັບເດດໄປເບິ່ງນຳກັນ ພີ່ນ້ອງ ວ່າຊ່າງເພິ່ນເຮັດຮອດໃສມື້ນີ້. ແຕ່ວ່າແນມໄປເຫັນອັນວ່າຕັ້ງວົງກົບແລ້ວສອງວົງ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍມາອັບເດດເປັນໄລຍະໄລຍະເນາະ ຢູ່ເຮືອນບຸດສະບາເນາະ. ເປັນຈັ່ງໃດ ຢູ່ກັນເບິດສູ່ຄູ່ສູ່ຄົນຢູ່ບໍ່ມື້ນີ້ ພີ່ນ້ອງເອີຍເນາະ? ຊົງງຽບເຫງົາ ພີ່ນ້ອງເອີຍ. ພໍ່ລາວກໍຫາຢູ່ຫາກິນບໍ່ ຫາຢາມແຮ້ວຢາມຫຍັງບໍ່ເນາະ. ຕັ້ງແຕ່ໄດ້ລິງມາຕອນນັ້ນຍັງບໍ່ໄດ້ໄປຢາມເລີຍລາວວ່າເນາະ. ຈັກວ່າຖືກໝູປ່າຕິດໂອນໂຕນຢູ່ຈັກເນາະ. ໄດ້ຊີ້ນໝູປ່າ ໝູປ່າເມືອເຮັດສົມ ປະ ພີ່ນ້ອງເອີຍເນາະ. ໄປຊະ ຈັ່ງໃດກະໄປຮັບໄປຊົມກັນເນາະ ພີ່ນ້ອງເອີຍ. ໄປເບິ່ງເຮືອນຊານເນາະ ຮອດໃສແລ້ວ ຊ່າງເພິ່ນເຮັດ ພີ່ນ້ອງເອີຍເນາະ. ຄ່ອຍເຮັດຄ່ອຍເປັນຄ່ອຍໄປນະ ທາງຊ່າງເພິ່ນກະຖ້າເຮັດໄວຫຼາຍກະມີແນວເຮັດເດ້ ພີ່ນ້ອງເອີຍ. ຊິໄດ້ຍຸຕິໂຈະຈຸດໄດ້ເນາະ. ໄປ ພີ່ນ້ອງເອີຍ ໄປເບິ່ງເພິ່ນ. ອ້າວ ລົມເຢັນຈ້ອຍໆ ມື້ນີ້ເນາະ. ເອົາ ຊ່າງເພິ່ນມາແຕ່ອັນກິນເຂົ້າບໍ່ຊ່າງ? ໂດຍ. ເນາະ ແລ້ວບໍ່ທາງເທິງ? ຍັງເບື້ອງນີ້ແຫຼະ. ຍັງຂ້າງນີ້ບໍ່? ໂດຍ. ໃສ່ມື້ນີ້ກໍແລ້ວແຫຼະເນາະ. ອໍ ຢູ່ເທິງສອງ ຢູ່ລຸ່ມສອງບໍ່? ເອີ ແມ່ນແຫຼະ. ອໍ ໃສ່ວົງກົບໄປນຳແລ້ວນີ້ເນາະ. ໂດຍ. ອໍ ແປ້ນປູແລ້ວບໍ່? ແປ້ນຍັງເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ໂດຍ. ໂດຍ ພັກທ່ຽງພີ່ນ້ອງເອີຍເນາະ ບ່າຍແລ້ວເນາະ. ສະບາຍດີເດີຊ່າງເດີ. ສະບາຍດີ. ໂດຍ ໂດຍ. ຄືມີສຽງລຳສຽງເພງ ມີງານຫຍັງມື້ນີ້? ກໍຍໍເຮືອນ. ຍໍເຮືອນ. ແມ່ນ. ເອີ ຫາກະຍໍແລ້ວບໍ່? ແລ້ວ ຫາກະຍໍແລ້ວນີ້. ອໍ ຄືຍໍສວຍແທ້. ເອົາໃສ່ຂໍ້ສອງຈົນໃສ່ຂີ້ຍົວອີກ. ໂອ້ ຈົນໄດ້ໃສ່ແບບອັນນັ້ນເລີຍ. ໂດຍ. ໃສ່ຄົບເລີຍ. ໃສ່ຄົບເລີຍ. ໂອ້ ພໍຈັ່ງວ່າອັນນີ້ຍັງໄປ ຖ້າວ່າໄດ້ເຮັດເລີຍນີ້ກໍເກືອບແລ້ວເດ້ເນາະ. ເອີ. ຄັນເຮັດແຕ່ເຊົ້າເນາະ. ເຮັດແຕ່ເຊົ້າເກືອບແລ້ວ ແບບເຮົາແຊັກນີ້ ບົນເສົາໂຊນີ້. ອໍ ອັນນີ້ແມ່ນໃສ່ແຕ່ວານນີ້ບໍ່? ໃສ່ແຕ່ວານນີ້. ເອີ ສະແດງວ່າມື້ນີ້ທັນໄດ້ເຮັດເລີຍ. ຍັງບໍ່ທັນເຮັດເລີຍ. ເອີ ຫາກະມານີ້. ເລີ່ມ 1 ໂມງຈະໄດ້ເຮັດອີກ. ໂດຍ ໂດຍ ໄປຍໍເຮືອນເນາະ. ໂດຍ. ເອົາ ອັນນີ້ຖືວ່າເຮັດແຕ່ວານນີ້ຊະເນາະ. ໂດຍ. ວົງກົບນີ້ ຄິດວ່າໃສ່ມື້ນີ້ນະວ່າຢູ່ ຄືໄດ້ໜ້ອຍແທ້ວ່າ ເພາະວ່າວານນີ້ໃສ່ຕົວນີ້ແຫຼະເນາະ. ມື້ວານນີ້. ໃສ່ມື້ວານນີ້. ໃສ່ແຕ່ວານນີ້ເນາະ. ໂດຍ. ມື້ນີ້ຄາຍໍເຮືອນເພິ່ນ. ໂດຍ. ດຽວມາເລີ່ມບ່າຍໂມງບັດນີ້ເນາະ. ໂດຍ. ເອົາ ເພິ່ນປຸກເຮືອນເນາະ. ໄດ້ຍິນກີ້ວ່າງານແຕ່ງງານດອງພຸ້ນແດ່. ບໍ່ແມ່ນ ງານຍໍເຮືອນ. ງານຍໍເຮືອນເນາະ. ໂດຍ. ໂອ້ ຂະໜາດຍ້ອນງານຍໍເຮືອນເດ້ນີ້. ເພິ່ນມັກມ່ວນນີ້ເນາະ ຄົນຢູ່ພີ້ເນາະ. ເອີ ມັກມ່ວນແຫຼະ ມັກມ່ວນເດ້ພີ່ນ້ອງ. ຄົນເຮົາມັກມ່ວນໝົດ. ເອີ ມັກມ່ວນ ຢູ່ໃສກໍມັກມ່ວນເນາະ. ໂດຍ ມີທຸກຢ່າງບໍ່ຍາກແລ້ວ. ໂດຍ ມີຄວາມສຸກຄວາມຈະເລີນແລ້ວ. ແນວນັ້ນແຫຼະມັກຊີວິດຄົນເຮົາ. ໂຕນີ້ເປັນຫ້ອງບໍ່ໂຕນີ້ນະ? ນີ້ເປັນຫ້ອງ ຫ້ອງນອນ. ຫ້ອງນອນບໍ່ໂຕນີ້ນະ? ແມ່ນ ຫ້ອງນອນຜູ້ເຈົ້າຫັ້ນແຫຼະ. ອໍ ຫ້ອງຢູ່ພຸ້ນລະ ຫ້ອງນາງບົນນະ ເຈົ້າຈິນດາເມືອງບົນ. ອໍ ນາງບຸນ. ໂຕນີ້ລະເປັນ ປອງຢ້ຽມ. ໂຕນີ້ເປັນໝ່ອງນັ່ງຫຼິ້ນເນາະ. ໂດຍ ນີ້ນັ່ງຫຼິ້ນບັດນີ້. ບໍ່ ອັນນີ້ຄືເປັນຫ້ອງຍາວເລີຍເຫຼືອວ່າ? ຫ້ອງຍາວເລີຍໂຕນີ້ ຍາວເລີຍໂຕນີ້ເນາະ. ໂດຍ ມີແຕ່ໂຕນັ້ນເນາະ. ມີແຕ່ໂຕນັ້ນ. ໂດຍ ມົງຢືນນີ້ ມົງກົບນີ້ຕັ້ງໂຕນີ້ເຫຼືອວ່າ ໂຕໜຶ່ງ? ປອງຢ້ຽມ ໃສ່ປອງຢ້ຽມເອົາບໍ່? ອັນນີ້ ຫ້ອງນີ້ອັນໜຶ່ງ ປົງກົບ ອັນນີ້ປົງກົບໃຫຍ່ ອັນນີ້ອັນໜຶ່ງ ປົງກົບໃຫຍ່. ອໍ ຄິດວ່າຕັ້ງທາງນີ້ຊິເນາະ. ຕັ້ງທາງນີ້ບໍ່? ນີ້ປອງຢ້ຽມບໍ່? ຫ້ອງນີ້ປອງຢ້ຽມ. ນີ້ກໍໃສ່ລູກຕິ່ງໝົດ. ໂດຍ ຢ້ານວ່າເຮັດວົງຢືນແບບວ່າເຂົ້າທາງນີ້ເລີຍນະ ບໍ່ຕ້ອງເຂົ້າທາງນີ້ຫັ້ນນະ. ບໍ່ ເຮັດແນວນັ້ນກໍໄດ້ ຄັນເຮັດ. ບໍ່ ສຳລັບເຮົາດອກວ່າເນາະ ສຳລັບຄວາມຄິດເຮົາຫັ້ນນະ ແບບວ່າ ເພາະວ່າໂຕນີ້ມັນເປັນຫ້ອງຢູ່ແລ້ວແມ່ນບໍ່? ໂດຍ ແລ້ວວົງຢືນນີ້ຕັ້ງໂຕນີ້ແຫຼະ ສາມາດເຂົ້າຫ້ອງໄດ້ເລີຍຫັ້ນນະ. ເອີ ຕັ້ງນີ້ກໍໄດ້. ອີງຕາມຜູ້ມັກນັ້ນລະ ເຮົາກະບໍ່ຮູ້ຄືກັນອັນນີ້ກະ ທາງບ່າວຈັນເພິ່ນວ່າໃຫ້ຕັ້ງແບບໃດ? ບ່າວຈັນວ່າຕັ້ງປົງກົບ ບ່ອນນີ້ອັນໜຶ່ງ. ບ່ອນນີ້ອັນໜຶ່ງ. ປອງຢ້ຽມລະຕັ້ງບ່ອນນີ້. ໂດຍ ຄຳວ່າເຮັດຄືເຮືອນນ້ອງໄມ້ນ້ອງທາຍນີ້ແມ່ນໂຕນີ້ຊິເປັນມົງຢືນຕັ້ງ. ເອີ ບໍ່ມີປອງຢ້ຽມ ເຮັດແນວນັ້ນກໍໄດ້. ເພາະວ່າເຂົາມາ ປະຂຶ້ນເທິງປະ ຂຶ້ນເທິງກໍໄດ້. ເພາະວ່າເຮືອນນ້ອງໄມ້ນ້ອງທາຍນະ ເປັນຫ້ອງແບບວ່າ ວົງກົບຕັ້ງໂຕນີ້ນະ ໂຕນີ້ວົງໜຶ່ງເນາະ ວົງຢືນເນາະ ແລ້ວໂຕນີ້ວົງໜຶ່ງຂອງເຮືອນນ້ອງໄມ້ນ້ອງທາຍນະ ຊິເປັນ ເຮັດແນວນັ້ນຄືກັນກໍໄດ້. ແຕ່ວ່າບ່າວຈັນລາວວ່າໃຫ້ຕັ້ງຂ້າງໃນບໍ່? ຕັ້ງຂ້າງໃນຫັ້ນ ໃຫ້ຕັ້ງປອງໃຫຍ່ບ່ອນນີ້. ໃຫ້ຕັ້ງປອງຢ້ຽມຊື່ ໜຶ່ງ ຫຼືວ່າເຮັດແນວນັ້ນກໍໄດ້. ຖ້າຕັ້ງຂ້າງໃນນີ້ ຕາມຄວາມເຮົາຄິດນີ້ ມັນເວລາຍ່າງເຂົ້າຍ່າງອອກ ເວລາຄົນອື່ນນອນເນາະ ມັນກະຢາກອັນນັ້ນຢູ່ ຖ້າຕັ້ງຢູ່ນີ້. ເອີ ແນວນັ້ນແຫຼະ ຄັນຕັ້ງຢູ່ນີ້ ເຮົາວ່າຕ້ອງຕັ້ງຢູ່ນີ້ ສຳລັບເຮົາດອກວ່າ. ເອົາຕັ້ງແນວນີ້ກໍໄດ້ ຕັ້ງບົນນີ້. ເອີ ຕັ້ງນີ້ກໍໄດ້. ເພາະວ່າຕາມທີ່ວ່ານ້ອງເຮືອນນ້ອງໄມ້ນ້ອງທາຍນະ ຕັ້ງຢູ່ ນີ້ ປອງຢ້ຽມນີ້ ນີ້. ເອີ ປອງຢ້ຽມນີ້. ໂຕນີ້ບໍ່ໃສ່ປອງຢ້ຽມເລີຍ. ບໍ່ໃສ່ເລີຍບໍ່? ເອົ້າ ຄຳວ່າອັນນີ້ກໍປ່ອຍຍາວເລີຍລະວະ. ໂດຍ ມີແຕ່ໃສ່ທາງນັ້ນ ທາງນັ້ນ. ເຫຼືອປອງໜຶ່ງ. ປອງຢ້ຽມນີ້. ແມ່ນບໍ່? ຢ້ຽມຫ້າ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ອັນນີ້ກໍປອງຢ້ຽມ. ໂດຍ ບໍ່ເຫຼືອ ບໍ່ເຫຼືອ. ໃສ່ຕົວນີ້ ຄົບເນາະ. ບໍ່ເຫຼືອ. ເອົ້າ ນີ້ເຫຼືອສາມແມ່ນບໍ່? ນີ້ແມ່ນອັດເລີຍ. ແມ່ນ ອັດເລີຍ. ເອີ ອັດເລີຍກໍໄດ້. ວົງປູນນະ. ແລ້ວມັນຄືປາຍຂຶ້ນກັບຊອກກັນຄື. ເອົ້າ ຄຳວ່າຕັ້ງວົງຢືນຢູ່ນີ້ ສົມມຸດວ່າຜູ້ນອນຢູ່ນີ້ເດ້ຊະເນາະ. ຍ່າງໄປຍ່າງມາ ຍ່າງໄປຍ່າງມາເນາະ. ເອີ ອັນນີ້ຄືສົມມຸດວ່າມັນເປັນຫ້ອງນອນເນາະ. ໂດຍ ຂຶ້ນມາແຕ່ເທິງກໍແມ່ນເປີດເຂົ້າໂລດເນາະ. ໂດຍ ມັນຊິບໍ່ໄດ້ຍ່າງຜ່ານກັນ. ເພາະວ່າອັນນີ້ນະມັນເປັນປ່ອຍຍາວເລີຍເນາະ ຕົວນີ້ບໍ່ໄດ້ກັ້ນເນາະ. ເລີຍ ບໍ່ໄດ້ກັ້ນ. ມີແຕ່ອັດຕົວນີ້ແຫຼະ. ອັດເລີຍນີ້ເນາະ. ແມ່ນ ເພາະວ່າຈັ່ງໃດຕົວນີ້ກໍຊິເປັນຫ້ອງຢູ່ນະ. ຖ້າວ່າຕົວນີ້ຊິໃສ່ປ່ອງຢ້ຽມມັນກໍບໍ່ຢາກ ຜ່ານຜູ້ນອນນັ້ນເນາະ. ແມ່ນໆ ມັນຜ່ານຜູ້ນອນເຂົ້າມານີ້ນີ້ ຜ່ານຍ່າງອອກ ຢຽບຕີນຜູ້ນອນ. ເອີ ຢຽບຕີນຜູ້ນອນເດ້ນີ້ເວາະ ເນາະ. ດຽວຈັ່ງໃດກໍຖ້າທາງບ່າວຈັນມາກໍໄດ້ ເຂົ້າມາ ນັ້ນກໍຖາມລາວໃໝ່. ອັນນັ້ນກໍຕັ້ງເລີຍກໍໄດ້. ບໍ່ຜິດດອກ. ຕັ້ງຕົວນີ້ ຕັ້ງນີ້ກໍໄດ້. ເພາະວ່າໂຮງຢ້ຽມນະມັນ ໜຶ່ງ ສອງ ສາມ ເບິ່ງເດີ ຕົວນີ້ໃສ່ນີ້ ຕົວນີ້ບໍ່ໃສ່ກໍໄດ້ ວ່າຈັ່ງໃດ. ມານຳ ມານຳບາ ມານຳໄນ ເອີ ຄົບ ໜຶ່ງ ສອງ ສາມ ຄົບແລ້ວ. ໜຶ່ງ ສອງ ສາມ. ນີ້ເດ້ ໂຮງຢ້ຽມຄືກັນ. ແມ່ນ. ອັນນີ້ອັດ. ແມ່ນ ອັດ. ແມ່ນເຈາະປາໄດ້ອັນມວຍ. ແມ່ນ. ຄຳວ່າຄືອັນນັ້ນນະ ໂຮງຢ້ຽມຢູ່ນີ້ຕິ? ໂດຍ. ປະຕູເຂົ້ານີ້ ກໍບໍ່ຢາກຄັກປານໃດ ໂຮງຢ້ຽມ. ກໍບໍ່ຢາກຄັກເນາະ. ໃສ່ວົງຢູ່ນີ້. ມັນກໍຕ້ອງວົງຢືນນະ ໃສ່ຢູ່ນີ້ ມັນຈັ່ງເຂົ້າກັນ. ວົງຢືນຢູ່ນີ້. ຖ້າວ່າເອົາລະບົບອັນວ່າເຮືອນອັນນັ້ນເດ້ ເຮືອນທີ່ວ່າຜ່ານມາ ເຮືອນນ້ອງມາຍນ້ອງທາຍນະ ເປັນລະບົບນີ້ ວົງຢືນຢູ່ນັ້ນ ແລ້ວກໍວົງຢືນຢູ່ຫັ້ນ ອັນນີ້ປ່ອຍໂລ່ງ. ເພາະວ່າຜູ້ເພິ່ນກາງມຸ້ງນອນຢູ່ນີ້ເດ້ ມັນຈັ່ງບໍ່ໄດ້ແບບວ່າເກະກະຍ່າງອອກຍ່າງເຂົ້າ. ແມ່ນແຫຼະ. ເພາະວ່າໂຕນັ້ນເພິ່ນກະນອນແບບຍາວຊີ້ເລີຍເນາະ. ອັນນີ້ເປັນຫ້ອງສ່ວນໂຕຕ່າງຫາກເລີຍ ບໍ່ຕ້ອງແບບວ່າຍ່າງເຂົ້າຂ້າງໃນຫັ້ນນະ. ຂຶ້ນມາເທິງເຮືອນ ມັນເປີດເຂົ້າສ່ວນໂຕຕ່າງຫາກໂລດ. ຮະ? ອັນນີ້ຕັ້ງມື້ວານນີ້ເນາະ? ຕັ້ງມື້ວານນີ້. ກໍຕັ້ງໄດ້ສອງວົງ. ແປ້ນຫາກະປູໄດ້ເທົ່ານີ້ເນາະ? ໂດຍ. ແລ້ວກໍຊິໃສ່ຕົວນີ້ກໍແມ່ນລົງມາຕົວລ່າງເລີຍນະເນາະ. ລົງມາໃສ່ເຊັ່ນນີ້. ຫຼັງຄາກໍຄືເຫັນວ່າມີມາແລ້ວ ແຕ່ວ່າລໍເພິ່ນຂຶ້ນມາພຸ້ນລະ. ງົບມາແລ້ວ ຫຼັງຄາ. ແຕ່ວ່າຕົວນີ້ຍັງບາດນີ້ ຕົວພວກບານ ຕົວພວກອັນໄມ້ຊະລານີ້ຍັງທັນໄດ້ມາ. ຕົວນີ້ຖືວ່າຍັງຢູ່. ແປ້ນລົມນີ້ໃສ່ໄມ້ຊະລາເລີຍ? ແມ່ນ ໄມ້ຊະລາເອົາ. ທີ່ຜ່ານມາກໍມີແຕ່ໃສ່ໄມ້ຊະລາ. ໂດຍ. ໃສ່ໄມ້ຊະລາເອົາ ມັນຈັ່ງງ່າຍເດ້ເນາະ. ມາເຮັດເບິດສີ່ບໍ່ມື້ນີ້ ຫຼືວ່າຈັ່ງໃດ? ມາເຮັດ 1 ໂມງຈົນໄດ້ຄົບ. ຄົບເນາະ. ຄົບສີ່ຄົນ ເນາະ. ມີພັກຜ່ອນໄດ້ສ່ຳນີ້ແຫຼະ. ສວຍແລ້ວ. ຍໍເຮືອນເນາະ. ໂດຍ. ຍໍເຮືອນພຸ້ນ ກໍເລີຍບໍ່ໄດ້ມາມື້ເຊົ້ານີ້. ໂດຍ. ເປັນ 1 ໂມງມາພໍດີເລີຍ. ວານນີ້ໃສ່ຂາວຕົວນັ້ນເນາະ. ໂດຍ. ຂາວແລ້ວກໍໃສ່ປ່ອງຢ້ຽມ ແລ້ວກໍໄດ້ສອງປ່ອງ ສອງປ່ອງພໍດີ ພີ່ນ້ອງເອີຍ. ເນາະ ເອົາ ພັກກ່ອນຈັກໜ່ອຍເນາະ. ໂອ້ ທາງນັ້ນກໍປີ້ງປາເນາະ. ລາວໄປໃສ່ເບັດອີກແລ້ວບໍ່ນີ້? ປາກົດ ເນາະ ປາກົດ. ຍັງຢູ່ບໍ່ຕະປູ? ເອົາມາຊື້ມື້ວານນີ້ ຕະປູຫົກ. ຊື້ແລ້ວບໍ່? ຊື້ແລ້ວ. ແມ່ນ ເກັບ ເກັບ ແລ້ວຊິເກັບກິນກະ ເກັບຕະປູ ຈັ່ງຊີ້. ຈັກແກັດ? ແກັດໜຶ່ງ. ເອົາແກັດໜຶ່ງ. ແກັດເທົ່າໃດ? ຕະປູຫົກ ແກັດໜຶ່ງ 90 ພັນ. ຈ່າຍເພິ່ນແລ້ວບໍ່? ໃຜຈ່າຍ? ຍັງບໍ່ທັນຈ່າຍ. ຍັງບໍ່ທັນຈ່າຍບໍ່? ໂດຍ. ຫ້າມເກັບຕະປູ. ລົງແນວ ແກັດໜຶ່ງ 90 ພັນເນາະ. ເພິ່ນເອົາມາຮຽບຮ້ອຍ ຕະປູຫົກເນາະ ເພາະວ່າມັນເບິດເດ້. ເພິ່ນຊິໄດ້ປູແປ້ນເດ້ ປູແປ້ນນະຫວາ ອັນຕະປູຫົກ. ກະເປົາເດ້ ກະເປົາເດ້ ຕະປູຫົກ ເດ້ກະເປົາ. ແມ່ນບໍ່? ແມ່ນບໍ່? ອາໄລ ອາໄລບໍ່? ອາໄລ ກໍພຸດເຂົາໄວ້ ອາໄລ. ເຫັນບໍ່? ກໍເຫັນຕະປູ ເຫັນຕະປູ ຕາບນະ. ໂອ້ ເບັດອັນໃສ່ປາມື້ນີ້ບໍ່ນີ້ນະ? ປາເນົ່າ. ຮະ? ມັນເນົ່າບໍ່? ປາເນົ່າ. ຮະ? ປາເນົ່າ ມັນຈັກມາເກັບ ຈັກມາຖືກເບັດ ມັນຢ້ານ ມາຢາມຈະມັນນະ. ບໍ່ ເອົາໄປຕໍ່ ເກັບເອົາ ເກັບເອົາ ໃສ່ເບັດ ລູກມັນຂາຍແລ້ວ. ຂາຍແລ້ວ ໂຕໃຫຍ່ບໍ່? ບໍ່ ປາຫຼຸດ ປາຫຼຸດ. ປາຫຼຸດປາກົດມັນໃສ່. ບຸດໄປໃສຈ້ະ? ບຸດ ນີ້ໄປກັບນ້ອງບົວ ບໍ່ມີໃບບິນ ແຕ່ວ່າຂຽນລາຄາຢູ່ໃນນີ້ຊື່. ເອີ ເປັນຫຍັງດອກ 90 ເນາະ. ໂດຍ. ທ່ານໄດ້ຈ່າຍຮ້ານເພິ່ນບໍ່? ໂດຍ. ອໍ ດຽວເຮົາຈະເອົາເງິນໃຫ້ໄປຈ່າຍເນາະ. ດຽວໄປເອົາເງິນກ່ອນເດີຊັ້ນເດີ ແປັບໜຶ່ງ. ເອົາເນາະ ເອົາມາວານນີ້ແກັດໜຶ່ງເນາະ. ໂດຍ ແກັດ 90. ໂດຍ. ເອົາເນາະ ຊິໄປເອົາອີກບໍ່ ອີກແກັດໜຶ່ງ? ໄປເອົາອີກແກັດໜຶ່ງ. ຕະປູ ຕະປູແປດ ປູແປດ. ເອົາມາວັນນີ້ຕະປູຫົກ. ອໍ ເອົາ ແຕ່ວ່າວານນີ້ທັນໄດ້ຈ່າຍເນາະ. ໂດຍ. ເອົາ ມີແຕ່ວ່າເອົາໄປຈ່າຍເດີ 200,000 ເນາະ. ໂດຍ. ຢູ່ຮ້ານນອກພຸ້ນບໍ່? ຮ້ານນີ້ກໍໄດ້. ອໍ ໂອເຄ ໂອເຄເນາະ. ຢູ່ໃນບ້ານນີ້ບໍ່ ອັນເອົານະ? ແມ່ນ. ເອີ ໃຄຢູ່ຊັ້ນເນາະ ໄປຈ່າຍເພິ່ນແລ້ວກະ ເອົາເອັມຮ້ອຍກ່ອນເນາະ ຊື້ເອັມຮ້ອຍມາຝາກ. ຂອບໃຈ ຂອບໃຈ. ເອີ ສີ່ຂວດ ສີ່ຄົນ ພີ່ນ້ອງເອີຍ. ດຽວເພິ່ນດຳເນີນການຕໍ່ເລີຍເນາະ. ເອົາ ເທົ່າກັບງົບນຳບ່າວບຸນຕອນນີ້ກະຈ່າຍຄ່າຕະປູໄປ 200,000 ນີ້ກະຍັງເຫຼືອຢູ່ 10,700,000 ກີບບາດນີ້ ພີ່ນ້ອງເອີຍເນາະ. ເຫຼືອ 10,700,000 ກີບບາດນີ້ເນາະ ທັງເບິດທັງມວນ ເພາະວ່າຈ່າຍຄ່າຕະປູໄປນຳສອງແກັດເນາະ ໃຫ້ເພິ່ນໄປຊື້ມາໄວ້ ເພາະວ່າເຮົາຊິໄດ້ເດີນທາງແລ້ວມື້ອື່ນເນາະ. ມີແຕ່ວ່າໃຫ້ເພິ່ນອີ່ຫຍັງກະເອົາມາ ມີແຕ່ຕະປູນະ ຄົບແລ້ວລະບາດນີ້ເນາະ. ເພາະວ່າມັນກໍບໍ່ໄດ້ມີຫຍັງເດ້ ສອງແກັດກໍໜ້າຈະພໍດີລະ ເພື່ອຫຼັງຄາຊິມາເນາະ. ເອົາ ທາງນ້ອງບຸດກໍບໍ່ຢູ່ ພີ່ນ້ອງເອີຍ ໄປຊາຍດົງຊາຍແດນບໍ່ ຫຼືວ່າຈັ່ງໃດເນາະ. ເອົາ ວົງກົບວົງຢືນກະຕາມຄວາມຄິດບ່າວບຸນກະວ່າຢາກຕັ້ງແບບອັນນັ້ນ ຄືເຮືອນນ້ອງມາຍນ້ອງທາຍເນາະ ຕາມຄວາມຄິດບ່າວບຸນເດ້. ແຕ່ບໍ່ຮູ້ວ່າຄວາມຄິດສ່ວນໃຫຍ່ຊິອອກແນວທາງໃດເນາະ. ແຕ່ສຳລັບຄວາມຄິດບ່າວບຸນ ຖ້າວ່າເຮັດຄືເຮືອນນ້ອງມາຍນ້ອງທາຍນີ້ແມ່ນຂຶ້ນປຸບແລ້ວເປີດເຂົ້າເລີຍ ພີ່ນ້ອງເອີຍ ບໍ່ຕ້ອງເຂົ້າໄປໃນໂຕນີ້ເນາະ ເພາະວ່າໂຕນີ້ເຮົານອນແລ້ວບໍ່ຕ້ອງຍ່າງຜ່ານ ແບບວ່າເຂົ້າເປີດປະຕູທາງນັ້ນຫັ້ນນະເນາະ. ຕາມຄວາມຄິດບ່າວບຸນດອກ ຖ້າວ່າເປັນຄືເຮືອນນ້ອງມາຍນ້ອງທາຍ ມັນກະແບບນັ້ນເລີຍເນາະ. ເພາະວ່າມັນເປັນຊົງດຽວກັນເດ້ ລະບົບດຽວກັນເລີຍອັນນີ້ນະເນາະ. ເອົາ ຖືວ່າເພິ່ນບໍ່ໄດ້ມາມື້ເຊົ້ານີ້ ພີ່ນ້ອງເອີຍ ເພິ່ນໄປຍໍເຮືອນຍໍຊານເນາະ. ຖືວ່າຍໍອັນນ່າເຮືອນ ແລ້ວກະມາຮອບບ່າຍເນາະ ມາຮອບບ່າຍ ເພິ່ນວ່າຈັ່ງດຳເນີນການ ເພິ່ນວ່າດຳເນີນການຕໍ່ເລີຍ. ເພິ່ນຍັງເປີດເພງຕ່ຳໆຢູ່ໄດ໋ ທາງເພິ່ນສະຫຼອງກັນເນາະ. ລໍໝູ່ມາຄົບເບິດກ່ອນເນາະ ຈັ່ງຊິໄດ້ເຮັດເນາະ. ທາງຫົວນີ້ຕ້ອງທາງນີ້ຢູ່ແລ້ວເນາະ. ປົກກະຕິນອນຫັນຫົວທາງນັ້ນເນາະ ບັດນີ້ປ່ຽນຫັນຫົວມາທາງນີ້ເນາະ ແມ່ນເນາະ. ເອີ ປ່ຽນເບົາຈັກໜ້ອຍອັນ ປິ່ນຫົວວາງນີ້ບັດນີ້ເນາະ. ເຮົາຈະໄດ້ຄຽດຢູ່ເດ້. ໂດຍ ໂດຍ ຊິໄດ້ນອນອຸ່ນໄດ້ ຝົນຊິບໍ່ໄດ້ຮົ່ວໃສ່ໄດ້ຕູ້ເອີຍບາດນີ້ເນາະ. ຊິໄດ້ຢູ່ຫຼາຍປີດອກບາດນີ້. ເຮືອນອັນຫຼັງອັນມ້າງໄປນີ້ຈັກປີຕຸ? ໂອ້ຍ ເພິ່ນກໍໄດ້ກວ່າ 10 ປີໄດ້ ກວ່າ 10 ປີບໍ່? ແຕ່ນາງບຸດຍັງນ້ອຍພຸ້ນ. ໂດຍ. ເບິ່ງເສົາມັນດອກໝົດແລ້ວເສົາ. ໃຊ້ຫຍັງບໍ່ໄດ້ເລີຍເນາະ ເນາະ. ໃຊ້ບໍ່ໄດ້ເລີຍ. ມີແຕ່ ມາແລ້ວກໍຕັດເຮັດພື້ນເນາະ. ຕົວໃດມັນນັ້ນ ບໍ່ ຄຳໄມ້ຕົວໃດອັນ ໂຕອັນເປັນໄມ້ອັນວ່າ ໂຕອັນ ໄມ້ເສັ້ນນະ ກໍເຮົາກໍໄວ້ເຮັດເປັນຄົວ. ໄມ້ເຮືອນຄົວເຮົາປຸກເອົາແບບຢູ່ຂ້າງລ່າງເອົາດີກວ່າເນາະ. ເຈົ້າ ແບບໜຶ້ງເຂົ້າໜຶ້ງນ້ຳສະບາຍ ບໍ່ຕ້ອງເຮັດອັນນັ້ນມາກມາຍ ເພາະວ່າສ່ວນຫຼາຍກໍບໍ່ໄດ້ຄ່ອຍນັ້ນປານໃດເນາະ ບໍ່ໄດ້ຄ່ອຍເນັ້ນເນາະ ພວກນີ້ນະ. ໄດ້ໝ່ອງຢູ່ໝ່ອງເຊົາດີກໍ ໂອ້ຍເນາະ ຄັກແລ້ວບາດນີ້. ມື້ນີ້ຊິໃສ່ເຂົ້າເນາະ ເຂົ້ານີ້ຍັງເຫຼືອຈັກເສັ້ນ? ໜຶ່ງ ສອງ ສາມ ສີ່ ຫ້າ ຂ້າງລະຫ້າເນາະ ຂ້າງລະຫ້າເສັ້ນ. ໄລ່ແລ້ວບໍ່ ອັນແຜ່ນອະລູຊິງ ໄລ່ແລ້ວບໍ່? ປະມານຈັກແຜ່ນ? ສັງກະສີຫັ້ນບໍ່? ຍັງບໍ່ໄດ້ແທກ ຍັງບໍ່ໄດ້ແທກເນາະ. ໂດຍ ຍັງບໍ່ໄດ້ແທກ ຈຳວ່າຕົກຢູ່ຈັກແຜ່ນເນາະ. ກໍຊິປະມານດຽວກັນນັ້ນແຫຼະ ຢູ່ພຸ້ນກໍຈັກແຜ່ນ ເກົ້າບໍ່ ຄື 10? ບໍ່ຮອດ ເກົ້າ ປະມານແປດນັ້ນແຫຼະ. ແປດບໍ່? ໄປເບິ່ງນຳກັນເນາະ ວ່າຊິຈັກແຜ່ນ. ຄອນໂຕນີ້ເຮົາຕັດແລ້ວບໍ່? ຍັງບໍ່? ຍັງ ຍັງ ຍັງເນາະ ຍັງບໍ່ໄດ້ແທກ ຍັງບໍ່ໄດ້ແທກເນາະ ຍັງບໍ່ໄດ້ໃສ່ຂາວ. ໃສ່ຂາວໃສ່ຫຍັງ ມື້ນີ້ກໍແລ້ວແຕ່ເທິງນີ້ກໍປູແປ້ນແລ້ວເນາະ. ໂດຍ ແປ້ນໃສ່ໂຕນີ້ໄປນຳ. ປົກກະຕິເຮົາປູແປ້ນກ່ອນບໍ່ ເຮົາຈັ່ງໃສ່ໂຕນີ້ ໃສ່ເສັ້ນ ໃສ່ເສັ້ນ? ບໍ່ ຢ່າງນັ້ນມັນອັນນັ້ນເດ້ ມັນບໍ່ໄດ້ແໜ້ນ. ຄຳວ່າເຮົາປູແປ້ນໃສ່ມັນບໍ່ແໜ້ນບໍ່? ໂດຍ ເຮົາຕ້ອງຕອກກ່ອນເນາະ. ຕອກ ໂດຍ. ອໍ ຢ່າເປີດປະຕູ ມັນຈະບໍ່ແໜ້ນ. ຄຳວ່າເຮົາ ໃສ່ບາດນີ້ແໜ້ນ. ຄຳວ່າເຮົາອັນຕີໂຕນີ້ໃສ່ແລ້ວປູແປ້ນນຳຫຼັງມັນແໜ້ນເນາະ. ໂດຍ ໂດຍ. ອໍ ແມ່ນຢູ່ ບາງເຈົ້າກໍປູແປ້ນກ່ອນເນາະ. ໂດຍ. ບາງເຈົ້າປູແປ້ນແລ້ວກໍຢາຍເສັ້ນຫັ້ນນະ. ມັນຢາກແໜ້ນເນາະ. ເຮົາເຮັດລະບົບນີ້ ຕອກກັບ 5x10 ເລີຍ. ໂຕນີ້ເຮົາຕອກແຄ່ໂຕນີ້ມັນແໜ້ນຄັກເນາະ. ນີ້ແຫຼະ ເພາະວ່າເຮົາໄດ້ຍຶດກັບໂຕນັ້ນ ໂຕນັ້ນເຮົາຕອກຈິກລົງຊື່ເນາະ. ເນາະ ປີ້ງປາເນົ່າວ່າຕິ. ເກັບເອົາ ເກັບເອົາ. ໂອ້ ยึดกันเนี่ย เลือกเลยแก เลือกเลยตะกี้ มันเทิมเนี่ย ต่อให้เด้ ໂດຍ ໃສ່ ເຈົ້າໄປໃສ່ບໍ່ວານນີ້ຕູ້ເບັດນະ? ໃສ່ ຂາຍ ຂາຍ ໄດ້ປາຫຍັງແດ່? ປາຫຼາດ ປາຫຼາດ ອໍ ກັບປາລົດນີ້ບໍ່? ປາລົດ ຖືກຫຼາຍຢູ່ບໍ່? ໄດ້ເຈັດແປດໂຕ ໄດ້ແສນໜຶ່ງ. ໃຫຍ່ບໍ່ປາ? ຊ່ຳໃດ? ນ້ອຍຊ່ຳນີ້. ອໍ ປາຄໍໂຕໜຶ່ງ ປາຄໍໂຕໜຶ່ງ ຊ່ຳບໍ່ ອັນວານນີ້? ນ້ອຍ. ແກງແລ້ວບໍ່ໂຕໃຫຍ່ນະ? ແກງແລ້ວ ແກງແລ້ວ. ໂອ້ ຄັກເດ້ ໂຕໃຫຍ່ຍຳເນາະ ຊີ້ນມັນນີ້ຊ່າງຊິຫວານຈ້ຳ ໂຕໃຫຍ່ຄັກເນາະ. ຄັນເບັດນີ້ກໍ ໂອ້ ໃຫຍ່ຄັກອີ່ຫຼີເນາະ ຖືກປານີ້ ປ້າ ບໍ່ຕ້ອງຢ້ານວ່າມັນຊິຫັກ. ຄັນໃຫຍ່ຄັກ ບໍ່ໄດ້ໄປຢາມບໍ່ໝູປ່ານະ? ບໍ່ ໂຍມ ຖືກມັນເນົ່າແລ້ວຈັກ. ມັນນ້ອຍໜາແຮວ ຍັງ 10 ລ້ານກາຍນັ້ນ ເຮົາຫ່າງມາແລ້ວ. ໃສ່ອ້ອມໜອງ 10 ລ້ານ ເນາະ ຢ້ານມັນລົງໜອງ. ໝູປ່າບໍ່? ມັນລົງໜອງ ໝູມັນບໍ່? ລົງມາກິນນ້ຳຕິ? ກິນນ້ຳມັນແມບ ຄວາມເຢັນເດ້ ເດືອນ 5 ເລີຍ ມັນຈະຕ້ອງມາລົງ. ໃສ່ໄວ້ຢູ່ຫັ້ນແຫຼະ. ອັນໄປໃສ່ແຫ້ວນີ້ ມັນຖືກຫຍັງແດ່ແຕ່ເກົ່າ ນອກຈາກໝູປ່າ ນອກຈາກລິງນີ້ນະ ຖືກຫຍັງແດ່? ໝູປ່າ ສະນັ້ນຜ່ານບໍ່ໄດ້ ຜ່ານບໍ່ໄດ້ບໍ່? ບໍ່ເຫັນ. ມີແຕ່ລິງ ໝູປ່າ. ໝູປ່າກໍປີນີ້ໄດ້ສອງໂຕ ໄດ້ສອງໂຕ ນ້ອຍ. ພວກພານພວກອັນນີ້ນີ້ບໍ່ຄ່ອຍຖືກເນາະ? ບໍ່ມີ ບໍ່ມີ. ມີແຕ່ໝູປ່າ. ແຕ່ກ່ອນ ໂອ້ຍ ມີ ພານກວາງມີນີ້ໝົດເລີຍ. ບໍ່ຄ່ອຍຖືກເນາະ ມັນ ຫາກແຕ່ວ່າມັນຍັງ ປ່າມັນຍັງຮົກຢູ່ຕິ ເຈົ້າໄປໃສ່ນະ ຮົກບໍ່? ບໍ່ໄດ້ຮົກ ເປັນດົງນະ ເປັນດົງ. ຂຶ້ນວິດອັນນີ້ກໍດົງເລີຍ. ຂຶ້ນພູບໍ່ ຂຶ້ນໄປໃສ? ຂຶ້ນແລ້ວ ຂຶ້ນແລ້ວພູນີ້ ພູນີ້ ຂຶ້ນພູລູກນີ້ເນາະ. ວິດພູນີ້ຈັ່ງຮອດ. ໂອ້ ຂຶ້ນພູລູກນີ້ລົງໄປອີກ ລົງໄປ. ຈັ່ງໄດ້ໄປເຮັດຕາມຫ້ວຍຕາມຮ່ອງນັ້ນແຫຼະ. ເມື່ອຍຂຶ້ນພູກໍພໍແຮງໄດ້ເນາະ. ຂຶ້ນເທື່ອໜຶ່ງກໍ 2 ອາທິດພັກ. ຮະ? ຂຶ້ນເທື່ອໜຶ່ງກໍ 2 ອາທິດພັກ. ມັນບໍ່ໄຫວເນາະ. ບໍ່ໄຫວ ເມື່ອຍ ມັນເຈັບຕີນ. ເລື່ອງກຸດນີ້ມັນເຈັບ ຍັງອ່ອນ. ເປັນຫຍັງອັນມັນກຸດນີ້ຕຸ? ເບົາຫວານເປື່ອຍ. ອໍ ແຕ່ກີ້ມັນເປື່ອຍ ເປື່ອຍໝົດອັນນີ້. ໂອ້ ມັນຕົງໄມ້ນີ້ ຕົງໄມ້. ເອົາ ຕະກີ້ມັນເປື່ອຍເລີຍບໍ່ນີ້ນະ? ມັນເປື່ອຍແບບ ມັນບາດ ບາດແລ້ວມັນເປື່ອຍເລີຍ. ຄານີ້ມັນເປື່ອຍໝົດ. ໂດຍ ຍັງແຕ່ກະດູກ. ໂອ້ ຍັງດີເນາະ ມັນຍັງອັນເຊົາເນາະ. ນີ້ກໍຍັງເຈັບ ຍັງເຈັບ. ໂດຍ ໂດຍ ເຈັບຢູ່ ແຕ່ວ່າມັນຍັງເຊົາເນາະ. ກີ້ເປື່ອຍໄປເລີຍ ເຫັນແຕ່ກະດູກ. ໄປໄກນີ້ແລ້ວແຫຼະ. ຍ່າງ ຍັງແສບ ຍັງອັນນັ້ນນະ ເບື້ອງນີ້. ໂດຍ ເອົາ ເອົາ ຈັ່ງໃດຊ່າງເພິ່ນກໍລົງມືແລ້ວເນາະ ຊິບ່າຍໂມງແລ້ວ ພໍດີລະຖ້າໝູ່ມາຄົບເນາະ. ນີ້ລາວກໍຍັງເກັບໄວ້ອັນນີ້ຢູ່. ໃຊ້ໄດ້ຢູ່ບໍ່ມອງນີ້? ໝົດແລ້ວມອງ ມອງແປດ. ບໍ່ໄດ້ແລ້ວນີ້ເນາະ. ອັນນີ້ຕັກເອົາກະຖືກມອງ. ເປັນຕາຖິ້ມບໍ່ໄດ້ ຄັນວ່າໃຊ້ ຄຳເຮົາໄປກາງນີ້ ໄດ້ແຕ່ເທື່ອດຽວເຮົານະ ຖິ້ມເລີຍ ເອົາບໍ່ເປັນ. ກາງໄດ້ແຕ່ເທື່ອດຽວ ມັນຖິ້ມເລີຍໄດ໋ເນາະ. ເອົາ ເອົາ ໝໍ້ຫຍັງຊັ້ນ ໝໍ້ປາບໍ່? ຮະ ໂອ້ ກ່ຽວໝໍ້ປານັ້ນກໍອັດ ເອົາໄມ້ຕຶງໄວ້ຄັກແທ້ເນາະ. ແບ້ມັນກິນ ແບ້ເນາະ. ກິນເກືອ. ປາ ຊັ້ນມື້ອື່ນພຸ້ນລະ ເຮົາຊິເຂົ້າມາໃໝ່ເດີ. ໂດຍ ໂດຍ ມື້ອື່ນຊິໄດ້ເມືອກ່ອນ ມື້ອື່ນນີ້ເນາະ. ມີແຕ່ມື້ນີ້ຊິອອກລະບາດນີ້ເນາະ. ເອົາຕູ້ເດີ ຢູ່ດີມີແຮງເດີ. ໂດຍ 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 ໂອເຄ ໄປ ສະບາຍດີອ້າຍເນາະ. ມີແຕ່ວ່າອີ່ຫຍັງຂາດກະ ຫາກແຕ່ບໍ່ຂາດໄດ້ລະເນາະ ຕະປູມາກະນັ້ນແຫຼະເນາະ ກະບໍ່ໄດ້ມີຫຍັງເນາະ. ໂດຍ ເອົາມາຄົບເບິດແລ້ວເດ້. ຕະປູກໍໃຫ້ລາວໄປຊື້ເອົາລະເນາະ. ໃຫ້ເງິນລາວໄປ 200,000 ກ່ອງແກັດລະ 90,000 ກີບ ພີ່ນ້ອງເອີຍເນາະ. ແຕ່ວ່າງົບນຳບ່າວບຸນ ຍັງເຫຼືອຢູ່ 10 ລ້ານ 7 ແສນກີບບາດນີ້ເນາະ. ມີແຕ່ໂຈະໄວ້ກ່ອນ ບາດນີ້ເປັນຄ່າຊ່າງແລ້ວບາດນີ້ ພີ່ນ້ອງເນາະ. ເພາະວ່າດຽວມັນຊິເບິດ ພີ່ນ້ອງເນາະ ມັນຊິບໍ່ໄດ້ຊື້ຫຍັງແລ້ວ. ຄຳວ່າຢ່າງຊື້ກໍຊິຊື້ໂຕອັນ ໂຕ 700,000 ຫັ້ນແຫຼະເນາະ ຢູ່ໃນ 700,000 ຖ້າວ່າຊິຊື້ຫຍັງກໍບາດນີ້. ແຕ່ວ່າໂຕ 10 ລ້ານນະ ອາດຈະເກັບເປັນໄວ້ຄ່າຊ່າງເນາະ ເປັນຫົວມັນເລີຍ ພີ່ນ້ອງເອີຍ. ມີແຕ່ວ່າເກັບ ຖ້າວ່າຊື້ກໍເອົາໂຕນີ້ເນາະ ໂຕ 700,000 ຫັ້ນ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເອີຍ. ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ ມາອັບເດດເບິ່ງຊ່າງເພິ່ນເຮັດເນາະ. ໄປແລ້ວພີ່ນ້ອງ ສະບາຍດີ ໄປ.